ນຊ່ວງເຊົ້າມື້ນີ້ເນາະ ວັນເສົາ ລົດລາງຍານພາຫະນະຖືວ່າຂ້ອນຂ້າງເບົາບາງເນາະ ແລ່ນເສັ້ນທາງສະດວກ ຄືດັ່ງທ່ານເຫັນແຫຼະເນາະ ແລ່ນສະດວກສະບາຍເນາະ. ສົງໄສ ໂອເຄ ປ້າ ຄັນແຕ່ລະມື້ລົດແລ່ນໄດ້ສະດວກແບບນີ້ ຄືຊິຄັກສຸດເນາະ. ທະນາຄານກຸງສີ. ອັນນີ້ແມ່ນຕະຫຼາດເຊົ້າເດີ FC ຜູ້ທີ່ຍັງບໍ່ທັນເຄີຍເຫັນ. ບໍ່ຫວາດສຽວເດີ FC. ອ້າວ ອັນນີ້ແມ່ນຮອດຈຸດຕະຫຼາດເຊົ້າເນາະ. ຈຸດຕະຫຼາດເຊົ້າ. ຕະຫຼາດເຊົ້າມໍ. ອ້າວ ສະບາຍດີ ສະບາຍດີ ເຊົ້າຂອງວັນເສົາເນາະ ມື້ນີ້ນະ. ໂອເຄ ມື້ນີ້ເຮັດຕາມນ້ອງໆເນາະ FC ຈາກສະຫວັນນະເຂດ ກະອີກຫຼາຍແຫ່ງເນາະ ເພິ່ນຖາມມາວ່າ ອ້າຍກີນ້ອຍ ເພິ່ນວ່າ ເພິ່ນມີຈຸດປະສົງຊິມາວຽງຈັນ ເພື່ອວ່າຊິໄປແລ່ນເອກະສານຢູ່ທີ່ກົງສຸນໄທເນາະ ປະຈຳນະຄອນຫຼວງວຽງຈັນ. ສະນັ້ນເພິ່ນບໍ່ຮູ້ວ່າຊິໄປທາງໃດ ຢາກໃຫ້ອ້າຍກີນ້ອຍຊ່ວຍຣີວິວແນະນຳເສັ້ນທາງໄປແດ່. ສົມມຸດວ່ານ້ອງເລີ່ມຈາກຕະຫຼາດເຊົ້າ ເພາະວ່າຕະຫຼາດເຊົ້າຈະມີຄິວລົດເມປະຈຳສາຍທາງນັ້ນເອງເນາະ. ໂອເຄ ສະນັ້ນ ມື້ນີ້ອ້າຍມາເຮັດໃຫ້ເດີນ້ອງ ຕາມຄຳຂໍຢູ່. ຕອນນີ້ແມ່ນຢູ່ທີ່ຈຸດຕະຫຼາດເຊົ້າ. ໂອເຄ ດຽວເຮົາຈະໄປກັນເລີຍເນາະ. ໂອເຄ ຈຸດຕະຫຼາດເຊົ້າ ສັງເກດເຫັນເນາະ ນ້ອງກໍຕ້ອງໄດ້ລ້ຽວຊ້າຍມື. ອັນນັ້ນແມ່ນຄິວລົດເນາະ ອັນນີ້ແມ່ນຄິວລົດ ເຂົາເຈົ້າຈະສ້າງໃໝ່ ແຕ່ບໍ່ທັນແລ້ວ ກໍຫຼາຍປີເຕີບແລ້ວ ຈະບໍ່ຮູ້ວ່າຄາຫຍັງຢູ່ເນາະ. ແຕ່ເອົາ ໂອເຄເນາະ ເຮົາກໍມາເສັ້ນທາງຕະຫຼາດເຊົ້າ ສອດມາຫາວັດທາດຝຸ່ນເນາະ. ນີ້ ວັດທາດຝຸ່ນ. ຕອນຄລິບເມື່ອກີ້ນີ້ເນາະ ທີ່ວ່າອອກມາຈາກຖະໜົນລ້ານຊ້າງ ແມ່ນອ້າຍຍັງບໍ່ທັນແນະນຳເທື່ອ ເພາະວ່າອ້າຍມາແຕ່ບ້ານອ້າຍ ອ້າຍຜ່ານເສັ້ນທາງນັ້ນມາເນາະ. ອ້າຍຢາກມາເລີ່ມຈາກຈຸດເລີ່ມຕົ້ນໃຫ້ໂຕເບິ່ງທີ່ແບບວ່າຈະເຂົ້າໃຈງ່າຍເນາະ ເພາະວ່າເຫັນຕະຫຼາດເຊົ້າແລ້ວເມື່ອກີ້ນີ້ເນາະ. ອັນນີ້ເຂົ້າໄປນີ້ກໍແມ່ນຕະຫຼາດຂົວດິນເນາະ ເປັນຕະຫຼາດໃຫຍ່ສຸດ. ດຽວຊິມາຣີວິວຕອນຊ່ວງເຊົ້າໃຫ້ເບິ່ງຄົນປານບຸນພຸ້ນແຫຼະເນາະ. ໂອເຄ ໂອເຄ ນ້ອງມານີ້ເນາະ ນ້ອງກໍຈະມາເຫັນໄຟແດງຢູ່ນີ້ເນາະ ໄຟແດງຢູ່ບ່ອນນີ້ ສີ່ແຍກ ລ້ຽວຂວາ. ຖ້າວ່າລ້ຽວຂວານີ້ກໍຈະໄປດົງປ່າລ້ານເນາະ ນ້ອງບໍ່ຕ້ອງໄປ. ອັນນີ້ວັດທາດຝຸ່ນເນາະ ວັດທາດຝຸ່ນ. ນ້ອງຂີ່ຊື່ມາເລີຍເດີ ຂີ່ຊື່ມາເນາະ. ສະແດງວ່າຈຸດປະສົງນ້ອງຊິມານີ້ແມ່ນວ່າຊິເອົາລົດພີ່ນ້ອງໄປເອງແມ່ນບໍ່? ບໍ່ໄດ້ຈ້າງແທັກຊີ ບໍ່ໄດ້ຈ້າງຈຳໂບ້ຕຸກໆເນາະ. ບໍ່ເປັນຫຍັງ ຕາມອ້າຍມາເລີຍເນາະ ຕາມມາເລີຍເນາະ. ແລ້ວນ້ອງກໍຊິເຫັນແຍກໜຶ່ງ ສັດອອກໄປເສັ້ນທາງໄປປະຕູໄຊ ແລ້ວບໍ່ຕ້ອງໄປນຳເພິ່ນເນາະ. ນ້ອງຂີ່ຊື່ມາ ຂີ່ຊື່ມາ. ໂອເຄເນາະ ສຳລັບ FC ທີ່ວ່າຢາກຮູ້ວ່າສະຖານກົງສຸນໄທໄປທາງໃດ ກໍສາມາດເບິ່ງນຳກັນໄປໄດ້ເລີຍເດີ. ຄືບອກແຫຼະເນາະ ກ່ຽວກັບສະຖານທີ່ ບໍ່ວ່າຊິເປັນນັກທຸລະກິດຂອງປະເທດເພື່ອນບ້ານ ປະເທດໄທ ກ່ຽວກັບເລື່ອງທຸກຢ່າງເນາະ ທີ່ວ່າຢູ່ທີ່ເມືອງລາວ ທີ່ຂ້າພະເຈົ້າຈະສາມາດຣີວິວໃຫ້ເບິ່ງໄດ້ ພວກຂ້າພະເຈົ້າກໍຊິໄປເນາະ. ແຕ່ຂໍນຳຢ່າງດຽວ ບໍ່ຫຼິ້ນການເມືອງ ເພາະເພິ່ນເຮັດທຸກຢ່າງໄວ້ເບິດແລ້ວເນາະ. ໂອເຄ ມາຮອດບ່ອນນີ້ເນາະ ມັນຊິເປັນຖະໜົນໃສ່ນາໄຊເນາະ. ສັງເກດເຫັນເບິ່ງຕຶກໂຕນີ້ເນາະ ແມ່ນຕຶກໂທລະຄົມເນາະ ກໍຄືເບີຫຼັກ 9 ນັ້ນແຫຼະເນາະ. ໂອເຄ ເຮົາຊິມາຮອດໄຟແດງໂຕນີ້ເນາະ ຮອດໄຟແດງໂຕນີ້ ເຮົາຕ້ອງໄດ້ລ້ຽວຂວາເດີ ລ້ຽວຂວາມື ລ້ຽວຂວາມືເນາະ. ເຮົາອາດຊິຊ້າໜ້ອຍໜຶ່ງເນາະ. ຄືກິນນ້ອຍໄດ້ບອກລະ FC ຂ້າພະເຈົ້າຈະຣີວິວໃຫ້ເບິ່ງເນາະ. ເອົາຕົວເມືອງກ່ອນ ຈັ່ງໄປສູ່ຊົນນະບົດ. ອ້າວ ລ້ຽວຂວາມືເນາະ ບາດນີ້ນະ ລ້ຽວຂວາມື. ອັນນີ້ເຂົາຮ້ອງວ່າຖະໜົນຕັດໃໝ່ເນາະ ຖະໜົນຕັດໃໝ່ແຖວໃສ່ສະພັງໝໍ້ເນາະ ເຂດມາຫາເຂດບ້ານສະພັງໝໍ້. ໂອ້ ທາງຖືວ່າໄປໄດ້ສະດວກສະບາຍຫຼາຍເນາະ ເພາະວ່າມື້ນີ້ວັນເສົາ ບາງບໍລິສັດກໍເຂົ້າວຽກເຄິ່ງມື້ເທົ່ານັ້ນເນາະ ຕາມກົດໝາຍແຮງງານ. ບາງບໍລິສັດກໍພັກຜ່ອນເນາະ. ອັນນັ້ນກໍໄປຣີວິວມາແລ້ວເນາະ ຕຶກນັ້ນເນາະ. ໂອເຄ ອ້າວ ມາເສັ້ນທາງນີ້ ໃຜມັກກິນພິດສອກພິດຊາກໍມີເດີ ນີ້ເດ້ 11 12 ເພິ່ນມີເນາະ ຢູ່ນີ້ເນາະ ເຫັນໄດ້ງ່າຍໆ. ເຮີ້ຍ ເສຍດາຍເພິ່ນບໍ່ມີໃຜມາຈ້າງໂຄສະນາຣີວິວໃຫ້ເນາະ ພໍຊິໄດ້ເວົ້າຄັກໆຈັກບາດໜຶ່ງເນາະ. ອ້າວ ອັນນັ້ນໂຮງສວດຈຳ ມີແຕ່ຂ້າພະເຈົ້າແຫຼະ ຊອກແນວມາຈຳ ບໍ່ມີເງິນ. ອັນນີ້ເດີພິດຊາຄອມພານີເນາະ. ໂອເຄ ນີ້ເນາະ ຈະເປັນກົງສຸນ. ມາຮອດຈຸດນີ້ເນາະ ເຂົາຮ້ອງຢູ່ວ່າຢູ່ເຂດສະພັງໝໍ້ເນາະ ແມ່ນກົງສຸນ ກົງສຸນຈາກປະເທດໄທເນາະ ກົງສຸນໄທແມ່ນຢູ່ນີ້ເນາະ. ໂອ້ ມື້ນີ້ເພິ່ນປິດເນາະ ມື້ນີ້ເນາະ ເພິ່ນປິດ ເພາະວ່າເປັນມື້ທີ່ວັນພັກລາຊະການເນາະ. ນີ້ ຊັ້ນຂ້າພະເຈົ້າກໍຊິລົງໄປເຮັດຈັ່ງໃດເນາະ ເອົາເນາະ ນີ້ເນາະ. ອັນນີ້ແມ່ນກົງສຸນເດີ ກົງສຸນ ກົງສຸນໄທຢູ່ທີ່ນະຄອນຫຼວງວຽງຈັນເນາະ ຢູ່ແຖວເຂດສະພັງໝໍ້ເນາະ. ດຽວຊິຊູມເຂົ້າໃຫ້ເບິ່ງ ນີ້ No Express Visa No Visa Urgency ເນາະ ບໍ່ມີບໍລິການວີຊາດ່ວນ ຕ້ອງມາຍື່ນວີຊາດ້ວຍຕົນເອງເທົ່ານັ້ນເນາະ. ອັນນີ້ແມ່ນກົງສຸນ. ກົງສຸນໄທປະຈຳນະຄອນຫຼວງວຽງຈັນ. ອັນນີ້ເນາະ ຊິຄ່ອຍໆຂີ່ໃຫ້ເບິ່ງເນາະ ກົງສຸນເນາະ. ພໍດີເນາະ ຖ້າວ່າມາລ້ຽວຊ້າຍໜ້ອຍໜຶ່ງກໍແມ່ນຮອດແລ້ວເນາະ. ນີ້ ນີ້ເນາະ ທີ່ທຳການຝ່າຍກົງສຸນ ສະຖານເອກອັກຄະລັດຖະທູດ ນະ ວຽງຈັນເນາະ. ໂອເຄ ເອົາ ຢູ່ໃກ້ໆນີ້ແຫຼະເນາະ. ອ້າວ ກຳແພງສີຂາວເດີ. ເອົາ ນ້ອງຊາຍ. ອ້າວ ເປັນຈັ່ງໃດນ້ອງຊາຍ ຜູ້ທີ່ສອບຖາມເຂົ້າມາຢາກໃຫ້ຣີວິວເບິ່ງເນາະ ອ້າຍກະໄດ້ມາຣີວິວໃຫ້ເບິ່ງແລ້ວເດີ. ກະມາຕາມເສັ້ນທາງທີ່ອ້າຍບອກຫັ້ນແຫຼະເນາະ ມາຕາມເສັ້ນທາງນັ້ນ. ສະເພາະໂມງເຮັດການຂອງເພິ່ນນີ້ແມ່ນວັນເສົາ ວັນຈັນເນາະ ວັນຈັນຫາວັນສຸກ ຕາມໂມງລາຊະການເນາະ. ກ່ຽວກັບກົງສຸນເພິ່ນຈະເປີດເຮັດວຽກເນາະ. ໃນໂມງນັ້ນນະ ມີຄົນເຕັມລະເນາະ ຢູ່ທີ່ຕໍ່ໜ້າກົງສຸນນີ້ນະເນາະ. ບໍ່ຈັກຊິມາແລ່ນຫຍັງ ວີສອງວີຊາມາຕໍ່ໃໝ່ຫຍັງເນາະ. ສຳລັບຜູ້ທີ່ໄປໃຊ້ແຮງງານ ຫຼືວ່າໄປທ່ອງທ່ຽວຫຍັງຕ່າງໆເນາະ ເພື່ອວ່າຊິມາຕໍ່ວີຊາຫຍັງຕ່າງໆ ກະມາຕໍ່ຢູ່ນີ້ເນາະ ແມ່ນຢູ່ຈຸດດຽວນີ້ແຫຼະ ສະເພາະກົງສຸນ. ແຕ່ວ່າສະຖານທູດກໍມີອີກຈຸດໜຶ່ງຢູ່ພຸ້ນເນາະ ຢູ່ແຖວຖະໜົນລ້ານຊ້າງ ແຖວປະຕູໄຊເນາະ ປະຕູໄຊກໍມີອີກເນາະ. ໂອເຄ ຖືວ່າຂ້າພະເຈົ້າໄດ້ເຮັດຕາມໜ້າທີ່ແລ້ວເນາະມື້ນີ້. ຫວັງວ່າເວລານ້ອງມາວຽງຈັນແລ້ວເນາະ ກໍຄືນ້ອງໄປຕັ້ງຢູ່ຈຸດເລີ່ມຕົ້ນ ນັ້ນກໍຄືຕະຫຼາດເຊົ້າເນາະ. ຫຼັງຈາກນັ້ນນ້ອງກໍມາຕາມເສັ້ນທາງທີ່ອ້າຍແນະນຳຫັ້ນເລີຍເນາະ. ຂີ່ຕາມທີ່ອ້າຍມາບອກ ກໍສະແດງວ່າເຫັນໂລດເນາະ ກໍບໍ່ໄກປານໃດ. ໂອເຄ ຫວັງວ່າຄົງຊິຖືກໃຈເນາະ. ສຳລັບທ່ານໃດທີ່ວ່າເຂົ້າມາເບິ່ງແລ້ວເນາະ ຢາກຮູ້ເລື່ອງຫຍັງກ່ຽວກັບນະຄອນຫຼວງວຽງຈັນ ກໍຄືປະເທດລາວເນາະ ຂ້າພະເຈົ້າຈະໄປຣີວິວໃຫ້ເບິ່ງ. ແຕ່ວ່າເທົ່າທີ່ຮູ້ ເທົ່າທີ່ເຮັດໄດ້ເນາະ ແຕ່ວ່າກໍຊິພະຍາຍາມໃຫ້ມັນເຖິງທີ່ສຸດເລີຍເນາະ. ສຳລັບພີ່ນ້ອງຝັ່ງໄທ FC ເນາະ FC ສ່ວນໃຫຍ່ FC ຢູ່ຝັ່ງໄທກໍຫຼາຍເນາະ ແຕ່ວ່າສຳລັບຜູ້ທີ່ຍັງບໍ່ທັນໄດ້ກົດ Subscribe ເນາະ ຖ້າວ່າຢາກເຫັນກ່ຽວກັບການດຳເນີນທຸລະກິດຂອງຄົນໄທມາເປີດທຸລະກິດຢູ່ທີ່ປະເທດລາວ ຫຼືວ່າມາເຮັດວຽກທຳງານຢູ່ທີ່ປະເທດລາວ ຂໍພຽງແຕ່ທ່ານກົດ Subscribe ຫຼືວ່າກົດກະດິ່ງ ເວລາຂ້າພະເຈົ້າອັບໂຫຼດ ທ່ານກໍຈະໄດ້ເຫັນທັນທີເລີຍ. ຂ້າພະເຈົ້າສັນຍາວ່າຈະນຳສະເໜີ ຈະນຳຣີວິວເນາະ ໃນສິ່ງທີ່ທ່ານຢາກຮູ້ຢາກເຫັນເນາະ. ແລ້ວກະສຳລັບ FC ຢູ່ທີ່ຕ່າງປະເທດ ທີ່ວ່າບໍ່ໄດ້ມາປະເທດລາວດົນແລ້ວເນາະ ຢາກມາເຫັນບ້ານເມືອງເພິ່ນພັດທະນາໄປໃສ ກໍສາມາດຕິດຕາມນຳຂ້າພະເຈົ້າໄດ້. ສຳລັບຄລິບນີ້ ຂ້າພະເຈົ້າຂໍຂອບອົກຂອບໃຈຫຼາຍໆ ສຳລັບຜູ້ທີ່ເຂົ້າມາເບິ່ງ ສຳລັບການກົດຕິດຕາມ ກົດໄລ ກົດແຊເນາະ. ຫວັງວ່າຄົງຈະເປັນປະໂຫຍດໃຫ້ບໍ່ຫຼາຍກໍໜ້ອຍ. ສຳລັບຄລິບນີ້ ຂໍຂອບໃຈຫຼາຍໆ ແລະ ພົບກັນໃໝ່ໃນຄລິບໜ້າ. ສະບາຍດີ.